ໄດ້ກາຕູນໂຕນີ້ມາແຍງໝົດມື້ ເອົາເຂົ້າເອົາອອກ ພາຍກະເປົາກະແຍງ ເພາະມັນສວຍດີ ແລະຕອນນີ້ກໍມາຖ່າຍຄລິບເປັດໄກ່ຢູ່ນາຕາມເຄີຍຈ້າ. ນອກຈາກເປັດໄກ່ແລ້ວ ເພິ່ນກໍເຮັດສວນອີກແລ້ວທຸກຄົນ. ອັນນີ້ຈັ່ງແມ່ນຜູ້ເຖົ້າເມື່ອຍບໍ່ເປັນເບິ່ງ. ອັນນີ້ຕົ້ນໝາກມອນທີ່ເພິ່ນກ້າໄວ້ ແລະໝີກໍໂຄດດີໃຈເລີຍທີ່ແມ່ກ້າຕົ້ນໝາກມອນ ເພາະໝີເອົາມາກ້າຫຼາຍເທື່ອແຮງ ແຕ່ວ່າມັນບໍ່ເຄີຍໄດ້ຈັກເທື່ອ. ມາຕອນນີ້ອີ່ແມ່ກ້າໃຫ້ເພິ່ນຊິໄປປູກແລ້ວ ແລະຕອນນີ້ໝີເຫັນຕົ້ນໝາກແຂ້ງ ມັນເປັນໝາກແຄ່ສອງສາມໜ່ວຍ ໝີກໍເດັດມາກິນເລີຍ ເພາະວ່າມັກກິນ ມັນແຊບດີ. ຕົ້ນໜຶ່ງເປັນແຄ່ສອງສາມໜ່ວຍເອງ ແລະອັນນີ້ກໍຊິເປັນບໍລິເວນສວນເດີ. ບອກໄດ້ເລີຍວ່າຜູ້ເຖົ້າບອກບໍ່ຟັງທີ່ສຸດ ເຮັດສວນອັນໜຶ່ງຍັງບໍ່ແລ້ວ ຕ້ອງເຮັດອີກສວນອັນໜຶ່ງເນາະ. ຈັ່ງວ່າຜູ້ເຖົ້າເມື່ອຍບໍ່ເປັນເບິ່ງ ຕົ້ນກ້ວຍ ແລ້ວກໍມີສວນອີກອັນໜຶ່ງອີກຈ້າ. ສວນໂຕນັ້ນເພິ່ນປູກໝາກໄມ້ ມາສວນໂຕນີ້ປູກຜັກກັນ. ເບິ່ງຜັກມີແຕ່ຕົ້ນງາມໆ. ອັນນີ້ຈະເປັນຜັກປອດສານທັງໝົດເລີຍເດີ ເປັນຜັກຫອມ ຜັກອີເລີດເລີຍຈ້າ. ຮູ້ສຶກວ່າໝີຊິມາຖ່າຍລົງຕະຫຼອດທຸກຄັ້ງເລີຍທີ່ໄດ້ອອກມານາ ເພາະສະອອນຜັກ. ດ້ວຍຄວາມທີ່ລູກສາວກໍເປັນຄົນມັກກິນຜັກນຳ. ເອີ້ນເລື່ອນໄປເຫັນໝາກຫຸ່ງສຸກຢູ່ໃນຕົ້ນ ຄິດຢາກລັກໝາກຫຸ່ງອີ່ແມ່ເມືອກິນ. ຄິດຊິລັກເອົາກໍຢ້ານລາວຮ້າຍ ເອົາມາຖ່າຍຕົ້ນໝາກເຂືອຕໍ່ຈ້າ. ບັງເອີນໄປເຫັນຕົ້ນໝາກອັນນີ້ເນາະ ບໍ່ຮູ້ວ່າບ່ອນອື່ນເອີ້ນຕົ້ນໝາກຫຍັງ ແຕ່ໝີມັກກິນ ມັນສຸກແຮງ ມັນໂຄດຂອງໂຄດມີປະໂຫຍດເລີຍ. ໂຕນີ້ແມ່ນເຮົາບໍ່ໄດ້ປູກ ມັນເກີດຂຶ້ນເອງຕາມປ່າຈ້າ. ຢູ່ຕ່າງປະເທດຂາຍແພງໆ ເວລາມັນສຸກກິນກໍຫວານໆ ມັນມີປະໂຫຍດຫຼາຍແຮງຕໍ່ຮ່າງກາຍຄົນເຮົານະ. ແລ້ວກໍຕັດພາບມາສວນອີກສວນເລີຍ ສວນໂຕນີ້ເນາະ ຄວາມຫວັງເພິ່ນນະຢາກປູກຕົ້ນຢາງ ແຕ່ວ່າມັນບໍ່ເກີດຂຶ້ນນັ້ນເອງ ເພາະວ່າລູກກໍບໍ່ຢາກໃຫ້ເຮັດ. ດ້ວຍຄວາມທີ່ເຈົ້າຂອງກໍເຖົ້າແລ້ວ ມີທຸກຢ່າງເລີຍຢູ່ໄຮ່ຢູ່ນາ. ເບິ່ງ ອັນນັ້ນຄືໝູ ໄກ່ກັບງົວເດີ ແລະໝີກໍມັກກິນໃບໂຕນີ້. ໝີຈະຖ່າຍໃຫ້ເບິ່ງ ມັນຄືໃບອີ່ຫຍັງເນາະ ໃບສົ້ມໆ ມັກເດັດແລ້ວກໍເອົາມາກິນເລີຍ. ເບິ່ງ ອັນນີ້ຄືບໍລິເວນຂອບເຂດທີ່ເຮັດຮົ້ວເດີ. ຮົ້ວນີ້ມີຫຼາຍຮົ້ວແຮງ ຫຼາຍວັກຫຼາຍຕອນ ເພາະວ່າເພິ່ນກໍຄືຊິຢ້ານງົວຄວາຍເຂົ້າເນາະ. ເບິ່ງກວ້າງແຮງ ອັນນັ້ນຄືບໍລິເວນຂອບເຂດຮົ້ວເລີຍ. ດຽວໝີຊິຊູມໃຫ້ເບິ່ງ ເບິ່ງ ນີ້ ໝີກິນໃບໂຕນີ້ ໃບສົ້ມໆ ໝີເດັດກິນເລີຍຈ້າ. ກໍຄືມັນມີປະໂຫຍດແຫຼະ ມັນອອກແຊບໆ ມັນຈາກທຳມະຊາດລ້ວນໆເລີຍ ກິນກໍແຊບ ສົ້ມໆ ຝາດໆ ໜ້ອຍໜຶ່ງ. ຕອນນີ້ຊິນຳທາງໄປເບິ່ງຕົ້ນໝາກເຜັດອີ່ແມ່ທີ່ລາວປູກໄວ້ແຕ່ປີກາຍ. ຂະໜາດວ່າຢູ່ໃນຮົ້ວຕົ້ນໝາກເຜັດແລ້ວກໍຍັງເຮັດຮົ້ວຕໍ່ອີກ. ເບິ່ງ ຈັ່ງແມ່ນຜູ້ເຖົ້າດຸຄັກ ຫ້າມກໍບໍ່ຟັງ. ຕົ້ນໝາກເຜັດກໍງາມໆ ບັດເປັນໝາກຮູ້ສຶກວ່າຄືຊິດົກທຸກຄົນ ເພາະວ່າດອກມັນຫຼາຍແຮງ. ເຊິ່ງຕົ້ນໝາກເຜັດນີ້ມັນຊິມີຢູ່ສອງບ່ອນເດີ. ເບິ່ງບໍລິເວນຂອບເຂດຮົ້ວ ໝີຊູມໃຫ້ເບິ່ງແລ້ວ ຜູ້ບໍລິເວນຄືກວ້າງຂວາງແຮງ ຄັນຂາວໆ ຄືໜອງຝາຍເດີ. ເບິ່ງກວ້າງໃຫຍ່ໄພສານເລີຍ. ເຮັດຮົ້ວໃຫ້ໄດ້ ຈັ່ງເຮັດໄຫວ ຜູ້ກ່ຽວໝົດເລີຍຈ້າ ກ່ຽວມາ. ອັນນີ້ຄືຖຽງນາເດີ ໝີຍ່າງມານີ້ກໍໄກເຕີບ.